ຕອນນີ້ກະເວລາປະມານ 4 ໂມງແລງເນາະ ຂອງວັນທີ 30 ຝົນເຊົາຕົກແລ້ວເນາະ ແຕ່ວ່ານ້ຳຍັງບໍ່ລົງເນາະ. ມື້ວານນີ້ນ້ຳບໍ່ໄດ້ຫຼາຍປານນີ້ເນາະ ມື້ນີ້ນ້ຳຖ້ວມຄັນນາ ຂຶ້ນພຽງເກືອບພຽງຫົວເຂົ່າເນາະ. ເຂົ້າກະເກືອບລິບເນາະ ເພາະວ່ານ້ຳຫຼາຍອີ່ຫຼີປີນີ້. ໂອ້ ໜັກໜ່ວງຫຼາຍເນາະ ພາຍຸລູກນີ້ເຂົ້າມານີ້ ນ້ຳຖ້ວມກອງເຂົ້າຫຼາຍເນາະ ເພາະວ່າຄາດບໍ່ເຖິງວ່ານ້ຳຊິມາຫຼາຍປານນີ້ເນາະ ກະເລີຍ ມື້ວານນີ້ຂ້ອຍມານ້ຳຍັງຢູ່ໄຮ່ນີ້ຍັງບໍ່ໄດ້ຫຼາຍປານນີ້ເນາະ ວ່າຊິມາເກັບເຂົ້າຢູ່ນີ້ຂຶ້ນ ແຕ່ວ່າມັນບໍ່ມີໝ່ອງເກັບຂຶ້ນເນາະ. ນີ້ ປະເຊນ້ຳໄປເລີຍເນາະ. ນີ້ ແຊ່ນ້ຳເລີຍໄຮ່ນີ້ ເພາະວ່າມັນບໍ່ມີໝ່ອງວຽນເນາະ. ໂອ້ ຖ້າຊິເອົາໄປວຽນຢູ່ຖຽງນາກໍມັນປະ ມັນເຂົ້າບໍ່ແຫ້ງ ກໍວຽນມັນກໍອອກໜໍ່ຄືເກົ່າເນາະ. ບໍ່ມີໝ່ອງປະເລີຍບໍລິເວນນີ້ເນາະ ນ້ຳຖ້ວມຈົນໝົດ ໜັກໜ່ວງຫຼາຍປີນີ້. ປີແຕ່ກ່ອນຍັງບໍ່ຖ້ວມປານນີ້ເນາະ. ຈົມນ້ຳຢູ່ເລີຍ ມື້ວານນີ້ຂ້ອຍເກັບຂຶ້ນມານີ້ ນ້ຳບໍ່ໄດ້ມີຢູ່ນີ້ ມາມື້ນີ້ເຕັມ ນ້ຳເຕັມຄັນນາໝົດ. ກອງທີ່ວ່າເກັບເຂົ້າໄປຢູ່ຫັ້ນກໍຈະວ່າຖ້ວມໝົດແລ້ວເນາະ. ດຽວເຮົາຍ່າງໄປເບິ່ງກັນ. ເຂົ້າທີ່ສຸກແລ້ວກໍລົ້ມນອນໝົດ. ເກັບຂຶ້ນມື້ວານນີ້ ແຕ່ມັນລົງອີກແລ້ວ ວ່ານ້ຳມາຫຼາຍອີ່ຫຼີເນາະມື້ນີ້. ຝົນເຊົາແລ້ວຕອນນີ້ເນາະ ເຫັນແສງຕາເວັນແລ້ວ ແຕ່ວ່າຫາກໍເຫັນແສງຕາເວັນນີ້ແຫຼະ. ເກັບຂຶ້ນມື້ວານນີ້ເນາະນີ້ ແຕ່ນ້ຳມັນບໍ່ມີໝ່ອງເກັບແລ້ວ. ໂຕທີ່ວ່າຢູ່ກອງກໍໜ້າຈະລຽບຮ້ອຍເນາະ ນີ້ ຖ້ວມແລ້ວ ບໍ່ໄດ້ຈຸເນາະ. ໄຄແຕ່ບໍ່ໄດ້ກ່ຽວຫຼາຍປານໃດເນາະນີ້ ກ່ຽວໄຮ່ດຽວ. ໂອ້ ນ້ຳ ອໍ ໜັກໜ່ວງອີ່ຫຼີປີນີ້. ເຂົ້າທີ່ບໍ່ທັນກ່ຽວມັນກໍລົ້ມໝົດ. ຈັກຊິໄດ້ພໍສ່ຳໃດປີນີ້ ຊິພໍກິນຢູ່ບໍ່? ເຂົ້າກ່ຳກໍບໍ່ເປັນເລີຍ ລົ້ມໝົດແລ້ວນີ້.